ເວີຊັນໃໝ່ເດີ ເວີຊັນໃໝ່ເດີ ໃຜຫ້າວໄປຮ້ອງກ່ອນເນາະ. ມາເໝົາເລີຍ ເໝົາຄີບອດເລີຍ ເໝົາມືຄີບອດເລີຍວັນນີ້ນະ. ເຈີ ໃຫ້ອ້າຍປະເມຍ ໃຫ້ອ້າຍໄປເຄຍກັບເມຍ ແລ້ວມາຫານ້ອງ. ອ້າຍປະແລ້ວເດີ ປະເມຍແລ້ວເດີ ຊຶກ ຈານບຸນທັງນັ່ງຄຸມເລີຍມື້ນີ້ເນາະ. ເພງເພິ່ນແຕ່ງເດ້ ເພິ່ນນັ່ງຄຸມເລີຍ. ອັນເປັນ ຊຶກ ໃຫ້ອ້າຍປະເມຍ ອ້າຍເສື່ອມເສຍ ຂອງບໍ່ມີແນວ ຊຶກ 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 ມາ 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 ຫ້າວໄປຮ້ອງກ່ອນເດີ ອີກບໍ່ນານພີ່ນ້ອງເອີຍ ເຈີດຽວແນ່ນອນເພງນີ້ເນາະ. ຕົວະໃຫ້ອ້າຍປະເມຍເດີ ອາຈານບຸນທັງແຕ່ງຂຶ້ນມາໃໝ່ເລີຍ. ບໍ່ແລະ ຍັງບໍ່ມີເມຍເດີ ສາມແມ່ນ້ອງຍັງບໍ່ມີເມຍເດີ ສາມແມ່ນ້ອງຜູ້ຊ່ອຍເດີ. ຊຶກ ຄັນມີເມຍນີ້ແຫຼະ ບໍ່ມີເພງໃດເລີຍເນາະ ບໍ່ອອກແລ້ວເລີຍເນາະ ນຳເມຍເນາະ ຄັນມີເມຍເນາະ. ນັ້ນ ອາຈານບຸນທັງຕີຄີຫວານໆມື້ນີ້ ເອົາເຮັດ ມາ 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 ມາ. ຕົວະ ເຮັດ ເຮັດ ປະເມຍແລ້ວ ນ້ອງກໍບໍ່ສົນໃຈ ມາ ມາ ບໍ່ທໍ້ຄາລັງ ເຊະ ເຊະ ມາ ມາ. ເປັນໃດອາຈານບຸນຮັງ ເພງນີ້ແຕ່ງມາແບບໃດ? ຄິດ ແບບວ່າ ແບບມີຄົນຄົນໜຶ່ງເນາະ ເວົ້າຈາກຄວາມຮູ້ສຶກຕົວຈິງ. ເອົາລະບາດນີ້ ເຂົາມາເລົ່າໃຫ້ຟັງເນາະ ວ່າປະເມຍໄປແລ້ວຜູ້ສາວບໍ່ເອົານະ. ນີ້ ກໍໜ້າເສົ້າໃຈແທນຢູ່ເນາະ. ມີ ຟັງເວົ້ານີ້ຢ້ານລຸງນະບ້ານເນາະ ວ່າບອກໃຫ້ນີ້ເນາະ ບອກໃຫ້ແຕ່ງເພງໃຫ້ແດ່ເດີວ່າຊັ້ນ. ປະເມຍໄປແລ້ວຜູ້ສາວບໍ່ເອົາ ກໍແນ່ນອນຢູ່ແລ້ວພີ່ນ້ອງເອີຍ ບໍ່ສູ້ເມຍຫຼວງດອກພີ່ນ້ອງເອີຍ ບໍ່ສູ້ເມຍມູນດອກ ເມຍນ້ອຍຫັ້ນນະ ເມຍນ້ອຍຍາມມີເງິນນະເຂົາເວົ້າດີ ຕົວະເອົາແຕ່ເງິນວ່າຊັ້ນຊະ ຍາມບໍ່ມີນະເຂົາເວົ້າ ຕົວະເອົາແຕ່ເງິນເນາະອາຈານເນາະ. ເອີ ຕົວະເອົາແຕ່ເງິນເມຍນ້ອຍ. ເອີ ເອົາ ມີແຕ່ຄວາມງາມກັບອັນຂອງຄັກຊື່ໆ ວ່າຊັ້ນຊະ ວ່າເມຍເຮົາກໍງາມຄືກັນ ແຕ່ວ່າເອົາຊຸມື້ຫັ້ນນະ. ໂອ້ ມັນກໍເລີຍຢາກຄິດ ຕົວເກົ່າກັບຕົວໃໝ່ມັນກໍອັນຕ່າງກັນໜ້ອຍໜຶ່ງເນາະ. ແມ່ນ ບໍ່ຕ່າງກັນຫຍັງຫຼາຍດອກ ຄືກັນຫັ້ນແຫຼະ ເມຍໃຫຍ່ກັບເມຍນ້ອຍກໍໄດ້. ບອກໜ່ອຍອາຈານ ຝາກອາຈານ ຝາກ ຝາກຜົນງານແດ່ເດີພີ່ນ້ອງ ຜົມມີຜົນງານເພງເກົ່າ ແລ້ວກໍຜົນງານເພງໃໝ່ເນາະ. ຝາກຕິດຕາມຊ່ອງຢູທູບແດ່ເນາະ ເພງໃໝ່ ຕົວະອ້າຍໃຫ້ປະເມຍ ແລ້ວກໍເພງອາໄລແມ່ເນາະ ແລ້ວກໍຫຼາຍໆຜົນງານເພງ ມັກຫອຍຈູບບໍ ມັກຫອຍຈູບເນາະ ແລ້ວກໍຫຼາຍຜົນງານເພງພີ່ນ້ອງເອີຍ ຝາກຕິດຕາມກັນແລ້ວກັນເນາະ ຢ່າລືມຢ່າປະຢ່າຖິ້ມກັນເດີພີ່ນ້ອງເດີ. ສາຍຜູ້ຊອຍ ໂອເຄ.